ໂຕ 5000 ເພິ່ນກໍບໍ່ເອົາ ເພິ່ນບໍ່ເອມ ເພິ່ນເອົາໂຕ 10000. ແມ່ໄດ້ຫຼາຍເພິ່ນວ່າ. ກິນໂລດຈ້ະ ກິນດີໆ ຫາມາໜ້ອຍຊິກິນ. ເອົາ 100,000 ເດີ ຂ້ອຍກະຊ່ອຍສ່ຳທີ່ຊ່ອຍໄດ້ເນາະ ພໍໄດ້ຊື້ຂະໜົມສູ່ສີໄຊກິນ. ເອົາໂລດ ຍາມຂ້ອຍບໍ່ມີ ຂ້ອຍຊິມາຂໍຄືນ. ເອົາ ໄວ້. ສີໄຊ ທຸຈ້າເອົາໄວ້ ເອົາໄວ້ຊື້ຂະໜົມເດີ. ໂດຍ ມື້ນັ້ນຄືນເດີ. ອ້າວ ເນາະ ພີ່ນ້ອງ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍບໍ່ໄດ້ໄປທາງໃດເນາະ ພີ່ນ້ອງເອີຍ. ຕຽມເຄື່ອງຕຽມຂອງໄວ້ມື້ອື່ນເນາະ ແລ້ວກໍພໍດີວ່າມີງານຢູ່ໃນບ້ານງາມນຳເນາະ ມີງານແຕ່ງເຮືອນເຂົາລຸງ ພີ່ນ້ອງເອີຍ. ກະເຮັດຢູ່ເຮັດກິນຊ່ອຍເພິ່ນ. ທຸຈ້າ ທຸຈ້າໄວ້. ຊິໄປທາງໃດນີ້? ເອົາດອກໄມ້ໄປສົ່ງ. ສົ່ງໃສ? ສົ່ງເຈົ້າສາວ. ເກັບດອກໄມ້ໄປໃຫ້ເພິ່ນບໍ່? ໂດຍ. ພໍດີແລ້ວ ໄປພ້ອມກັນ ຂ້ອຍກໍຊິໄປ ຂ້ອຍມາແຕ່ພຸ້ນໄດ໋ ກິນນີ້ ໄປເຮັດກິນຊ່ອຍເພິ່ນ. ວ່າຊິມາຖາມເຈົ້າຢູ່ ບໍ່ໄດ້ໄປບໍ່ວະ? ຕອນເຊົ້ານີ້ລຸກບໍ່ໄດ້ ໄດ້ຍິນຢູ່ສຽງ. ຄືວ່າໄດ້ຍິນສຽງ. ອ້າວ ຄືວ່າລັອກໄວ້ແທ້ເນາະ? ບໍ່ໄດ້ລັອກ. ບໍ່ລັອກນີ້. ອັນນັ້ນລັອກໄວ້ແຕ່ວານນີ້. ລັອກໄວ້ ຂ້ອຍກໍວ່າບໍ່ຢູ່ລະ ເອີ້ນຫາກໍບໍ່ເຫັນ. ເປັນໄຂ້. ເປັນໄຂ້ ໄຂ້ແດ່ລະບໍ່? ໄຂ້ແດ່ແລ້ວ ກິນຢາລະ. ກໍເລີຍວ່າ ອ້າວ ສາວແຕວ ຄຶດແນວໃດນະ? ຮະ? ຄຶດຫຼາຍຢ່າງ ຄຶດເປັນໄຂ້ຊ້ຳ. ໄປຢູ່ພຸ້ນປະ ມັນແດດປະ ໄປຢູ່ພຸ້ນຊິໃຊ່. ບໍ່ແດດດອກ ແດດເດ້ເຮີ້ຍ. ແດດນັ້ນລະປະ. ມາພີ້ມາໄວ້ ບໍ່ແດດດອກ. ອໍ ກົກໝາກສີດາຍັງມາຫຼາຍແທ້. ຫຶ ກົກໝາກສີດາຫຍັງອັນນີ້? ສີດາໃຫຍ່ບໍ່? ໃຫຍ່ຊ່ຳໃດນີ້? ກະໃຫຍ່ຊ່ຳນີ້. ໂອ້ ແຕ່ວ່າມັນເປັນຂອງບ້ານເຮົາ. ໂອເຄ ໂອເຄ ໝາກສີດາສີຊົມພູຫັ້ນບໍ່? ຢູ່ບົນຖາດ. ຮະ? ຢູ່ບົນຖາດນ້ຳປະຕຽງ. ເຈົ້ານາຍມາບ້ານບໍ່? ໂດຍ. ອໍ ຂຶ້ນຫຼາຍດີເນາະ. ໄປຫຼິ້ນຢູ່ພຸ້ນໄປ ດຽວຈັກໜ້ອຍ. ເອົາຂະໜົມໃຫ້ເດີ ເອົາຂະໜົມເດີ. ເຈົ້າຢ່າເຮັດໃດ ຂ້ອຍມາຍາມໃດເຈົ້າໃຫ້. ຜັກຫຍ້າເພິ່ນ ພີ່ນ້ອງເອີຍເນາະ. ລົດໃຜມານະຫຼາຍແທ້ ນ້ອງໂອກໄປແລ້ວພຸ້ນ. ໄປ ເອົາໄປແບ່ງກັນເດີ. ໃຫ້ນ້ອງອັນໜຶ່ງ. ເນາະ ມາ ມາ ມາພີ້ ຖາມກັນ ຄິດຫຍັງກະດອກກະເດຍແທ້ ຈົນເປັນໄຂ້. ຮະ ໄປຫຍັງ? ຄິດນຳຄຳ. ຄິດນຳເງິນນຳຄຳ. ຫາຍາກກະດອກ. ນັ້ນແຫຼະ ຄິດວ່າຊິຫາແນວໃດນີ້ບໍ່? ໂດຍ. ມັນເປັນແນວໃດ? ບອກເບິ່ງດູ. ຄິດແລ້ວ. ຄິດແບບໃດ? ຢາກໄປຫາເຮັດວຽກເຮັດງານ ພໍໄດ້ເງິນໃຊ້. ຢາກໄປເຮັດວຽກເຮັດງານ. ເອົາ ຄືໄດ້ຍິນທາງນ້ອງນິວວ່າເຈົ້າຊິລົງໄປລາວໃຕ້ບໍ່? ໂດຍ. ຖ້າຄຳຕອບຈາກບ່າວຕຽງຢູ່ວ່າຊິໃຫ້ລົງມື້ໃດ. ອໍ ທາງບ່າວຕຽງເພິ່ນບອກວ່າຊິໃຫ້ລົງໄປເຝົ້າສວນກາເຟໃຫ້ບໍ່? ໂດຍ. ໄດ້ສາວແຕວໄປເຝົ້າກໍດີຢູ່ເດ້ພີ່ນ້ອງ ລາວມັກເຄຍຍຸເຄຍຫຍ້າ ຄືຊິແປນດີແລ້ວ. ໂດຍ. ດີແລ້ວ ໄດ້ ຢ້ານແຕ່ຢູ່ບໍ່ໄດ້ ຢ້ານຄິດຮອດຜູ້ບ່າວນະ. ບໍ່ເປັນຫຍັງດອກ. ຫຼືວ່າຜູ້ບ່າວກໍລົງນຳບໍ່? ໄປນຳ. ໃຄຢູ່ຊະ. ຄັນວ່າຜູ້ບ່າວບໍ່ລົງນຳ ຂ້ອຍຢ້ານຄິດຮອດຜູ້ບ່າວຂຶ້ນມາ ຂ້ອຍວ່າ. ບໍ່ປານນັ້ນ. ນີ້ ມີຊ່ຳນີ້ບໍ່ທີ່ຄິດນະ? ໂດຍ. ເຮົາຕອນນີ້ມີເງິນເທົ່າໃດຕອນນີ້ນະ? 50 ພັນ. 50 ພັນ. ຄິດຊິໄປຊ່ອຍດອງຊ່ອຍງານເພິ່ນນີ້ບໍ່? ບໍ່ຊ່ອຍ ເຮົາບໍ່ມີເຮົາກໍບໍ່ຊ່ອຍ. ບໍ່ມີກໍບໍ່ຊ່ອຍ ໄປຊື່ໆເນາະ ຊ່ອຍເຫື່ອຊ່ອຍແຮງເອົາ ເຮົາກໍຊ່ອຍໜຶ້ງເຂົ້າໜຶ້ງນ້ຳອີ່ຫຍັງນີ້ແຫຼະ. ເພິ່ນມາບອກຢູ່ບໍ່? ມາບອກຢູ່ວ່າ ເພິ່ນມາເອົາຖ້ວຍ ເພິ່ນວ່າເປັນຈັ່ງໃດຄືບໍ່ໄດ້ໄປ ເພາະວ່າເປັນໄຂ້. ເປັນໄຂ້. ໂດຍ ອໍ ທາງປ້າລະມາເອົາຖ້ວຍບໍ່? ມາເອົາຖ້ວຍ ແລ້ວເພິ່ນບອກໃຫ້ມື້ອື່ນໃຫ້ເອົາດອກໄມ້ໄປ ຂ້ອຍຫັ້ນຢ້ານຊິລຸກບໍ່ໄດ້ຕອນເຊົ້າ ມັນອາກາດມັນເຢັນ ເລີຍຊິເອົາດອກໄມ້ໄປໃຫ້ເພິ່ນ. ໂອ້ ກໍເລີຍຊິເອົາດອກໄມ້ໄປໃຫ້ເພິ່ນກ່ອນ ເອົາໄປມື້ອື່ນພຸ້ນ. ເອົາໄປດຽວນີ້ແຫຼະ. ບໍ່ ອັນລາວບອກຫັ້ນນະ. ໂດຍ ເພິ່ນບອກໃຫ້ໄປຕອນເຊົ້າ. ມື້ອື່ນນີ້ກໍມີງານໃຫຍ່ອີກໄດ໋ນີ້. ຮູ້ຢູ່ບໍ່? ຮູ້ຢູ່ແວວ ໆ. ຢູ່ວັດເຮົານີ້ແຫຼະ. ໂດຍ ສາທຸນຳຫັ້ນແຫຼະ. ມີຈັດໂຮງທານຄືກັນໄດ໋ ແຈກຂອງ ແຈກເຄື່ອງ ຕົ້ມເຂົ້າປຽກ ແລ້ວກໍນ້ຳເປົ່າ ແລ້ວກໍນ້ຳຫວານ. ທາງບໍ່ໄລ່ບໍ່? ແມ່ນ. ດີໃຈນຳ ສາທຸນຳເດີ. ຊື້ຕຽມມາໄວ້ເບິດແລ້ວ ມື້ອື່ນນີ້ແຫຼະ. ໂດຍ ຄັນວ່າບໍ່ເປັນໄຂ້ເປັນຫຍັງກໍລົງໄປແຈກໄປຫຍັງນຳກັນ. ໂດຍ ຢູ່ໃກ້ໆນີ້ ຜູ້ບ່າວບໍ່ໄດ້ມາບໍ່? ມາກະໃຫ້ເພິ່ນໄປຊ່ອຍນຳ ຍົກເຄື່ອງນຳບໍ່? ໂດຍ ຊ່ອຍແຈກ ຊ່ອຍຈັບ ຊ່ອຍບາຍນຳກັນນີ້ແຫຼະ ກະເອົາບຸນນຳກັນ. ໂດຍ ຢ້ານວ່າເພິ່ນຢາກມາ ຄັນເພິ່ນມີວຽກມີງານແລ້ວກະຢ່າ. ຊ່ວງນີ້ບໍ່ມີ ມີແຕ່ລໍຖ້າບ່າວຕຽງ. ອໍ ຖ້າຄຳຕອບ. ຕອນນີ້ເພິ່ນກໍຢູ່ບ້ານບໍ່? ໂດຍ ຢູ່ບ້ານ. ເພິ່ນວ່າໄດ້ຄຳຕອບມື້ໃດຈັ່ງໂທບອກ. ໄດ້ຄຳຕອບມື້ໃດແລ້ວເພິ່ນຊິມາ. ຢ້ານຈະໂທບອກບ່າວແລງນີ້ວ່າ ມື້ອື່ນມີງານຢູ່ໃນວັດເດີ ນີ້ມາບ່າວແລງນີ້ໄປຈັກ. ອຸກນຳເງິນເນາະ ຫາເງິນ ບໍ່ມີໝ່ອງຫາເງິນຫາຄຳ. ເພິ່ນເອົາໃຫ້ 400,000 ນັ້ນແຫຼະ ຍັງ 50 ພັນ. ຍັງ 50 ພັນ. ໂດຍ ຄິດຢູ່ວ່າຊິເລາະກາງບ້ານກໍຢ້ານລູກຊິໄຫ້ນຳຂະໜົມເຂົາອີກ. ກໍເລີຍຊ່ວງນີ້ ຕັ້ງແຕ່ມາແຕ່ເຮັດວຽກສະຫວັນ ບໍ່ໄດ້ອອກພາລູກໄປໃສ. ບໍ່ໄດ້ພາລູກໄປທາງໃດເລີຍ. ໂດຍ ກໍເລີຍ ໄດ້ຈຸບລົດຖີບຄັນໜຶ່ງ ແລ້ວພາຢູ່ແຍ່ງຢູ່ຫັ້ນແຫຼະ. ຄັນຊິບໍ່ຊື້ໃຫ້ລູກກໍລູກຢາກໄດ້ຕິ ລົດຖີບກະ. ຫາກບໍ່ເຫັນເພິ່ນເອົາອອກນອກເລີຍ. ບໍ່ ແຍ່ງຢູ່ ເຂົ້າໄປແຍ່ງ ແລ້ວກໍອອກມາອີກ. ຈູງແຕ່ໃນເຮືອນ. ກະບອກເພິ່ນນຳຫັ້ນແຫຼະ ລູກເອີຍ ຊ່ວງນີ້ແມ່ກະບໍ່ຄ່ອຍມີເງິນເດີ ເຈົ້າ ອັນ ຢ່າຢາກນັ້ນຢາກນີ້ເດີ ວ່າຊີ້. ວັນໃດເພິ່ນກໍບໍ່ຢາກໄປດອກ ເພິ່ນຢາກໄປຮ້ານ. ຮ້ານຢູ່ໂຮງຮຽນ. ໄປບັດເອົາແລ້ວລະຕິ. ກໍບອກເພິ່ນຢູ່ວ່າຊ່ວງນີ້ອົດກ່ອນ. ຂະໜົມມັນໄດ້ກິນຢູ່. ແຕ່ໂດນເນາະພີ່ນ້ອງ. ຫ່ຽວໝົດລະພັກ ແນວນີ້ແຫຼະພີ່ນ້ອງ ຍາມບໍ່ມີກໍບໍ່ມີອີ່ຫຼີເດ້. ບໍ່ໄດ້ກໍຄືກັນນະພີ່ນ້ອງ ຖືກບໍ່ມີກໍບໍ່ມີອີ່ຫຼີເດ້ໃນກະເປົາ ຖືກຊ່ວງບໍ່ມີກໍ ເຈົ້າຍັງວ່າໄປຫາແດ່. ກໍໄປຢູ່ ໄປດິ ໝົກຢູ່ກັບບ່ອນຢູ່. ໂອ້ຍ ໄປຢູ່ ຄຽດຢູ່ປານໃດເດ້ຊິໄປ. ຈັກຍາມໃດຊິໄດ້ໄປຕິ. ໂດຍ ເຮົາໄປລະໄຄແນ່ ມັນບໍ່ມີແນວຄິດ. ໂດຍ ຢູ່ລະຄິດ ແລ້ວລົດພວງກໍພາກາຍບ້ານຄູ່ມື້ຄູ່ມື້ຢູ່. ຄິດໃນນີ້ບໍ່ ຈັ່ງຈົນເປັນໄຂ້ນະ. ສູ້ໆ ອັນນີ້ແຫຼະ ເຮັດແນວໃດຊະ ຂຸດມັນນີ້ແຫຼະໄປຂາຍນີ້. ເບິດແລ້ວ. ເບິດແລ້ວບໍ່? ໂດຍ. ຄືວ່າແຫຼະ ຍາມນີ້ກໍຈັກຊິຫາຫຍັງຂາຍພີ່ນ້ອງເອີຍ. ໜໍ່ໄມ້ກໍອຶດ. ໜໍ່ໄມ້ກໍອຶດ ບໍ່ມີແນວຊິຂາຍ. ໄຂ່ມົດແດງກໍອຶດ. ມີແຕ່ແນວອຶດຊ່ວງ ມີແຕ່ແນວອຶດໆ ພີ່ນ້ອງ. ຄັນວິດເດືອນນີ້ແຫຼະມີແລ້ວ. ຄັນວ່າກະມັນຍັງເຫິງກະ ຄືບໍ່ໃຫ້ລາວມາເຮັດວຽກຢູ່ໃນໂຮງງານຊີມັງນີ້ຊະ ໄປລົງປູນເອົາ ໄດ້ຢູ່ດອກ ມື້ລະແສນສອງແສນ ມື້ລະແສນປາຍ ພໍໄດ້ເງິນໃຊ້ຫັ້ນແຫຼະ. ຢ້ານວ່າຊິໄດ້ໄປໄວ. ຈັກຍາມໃດເຮົາກໍບໍ່ຮູ້ ກໍພໍໄດ້ແບບວ່າຖືເງິນຕິດໂຕຕິດຫຍັງລົງໄປນຳຫັ້ນແຫຼະ. ບໍ່ຢາກດອກ ຂ້ອຍບອກໃຫ້ປູຢາຂາຍໄປກ່ອນ ມີຫຍັງຂາຍໄປກ່ອນ. ບອກເພິ່ນຂາຍບໍ່ບັດນີ້ ເພິ່ນຂາຍຫຍັງ? ມີຫຍັງແຖວນັ້ນກໍຂາຍໄປກ່ອນ ເປັດໄກ່ເພິ່ນນັ້ນແຫຼະ. ເອົາຂາຍເພິ່ນກໍຂາຍອັນໃຊ້ເພິ່ນ. ເອົາ ກໍແບ່ງນຳເພິ່ນຫັ້ນແຫຼະ ບັດແມ່ຈັ່ງແທນເພິ່ນ. ບໍ່ ຢ້ານວ່າແບບວ່າ ເພື່ອເຮົາຊິໄດ້ຄຳຕອບຈາກບ່າວຕຽງ ກະມື້ສອງມື້ເຮົາມາເຮັດກະໄດ້ເດ້ 2 ແສນ 3 ແສນຫັ້ນນະ. ໂດຍ ກະຖາມຜູ້ທີ່ເຂົາໄປເຮັດວຽກຢູ່ໃນນີ້ລະ ຖາມເຂົາວ່າເພິ່ນເອົາຄົນບໍ່ ນີ້ ເຂົາຕາຕູ້ນີ້ເດ້ ລູກເຂີຍເຂົານີ້ ຜົວເຂົານີ້ ຂໍໄປລົງນຳລາວ. ພໍໄດ້ເງິນໃຊ້. ໂຮງງານນ້ຳດື່ມຢູ່ບ້ານເພິ່ນກໍມີຢູ່. ກະໃຫ້ເພິ່ນເຮັດຢູ່ຫັ້ນກ່ອນກະໄດ້ ພໍໄດ້ເງິນໃຊ້ນີ້ແຫຼະ ເຮັດແນວໃດຊະ. ອຸກແທ້ໃດພີ່ນ້ອງເອີຍ ຄັນບໍ່ມີເງິນຕິດໂຕນີ້ ລູກຊາຍກໍເກາະກຣອບມາແລ້ວ ບໍ່ໃຫ້ໄປແບ່ງ ນ້ອງບໍ່ແບ່ງຊ້ຳ. ເອີຍເນາະ ມາ. ກະດຽວວ່າຄຶດນຳຫຍັງ ຄຶດເລື່ອງເງິນ ຂ້ອຍກໍຄຶດຄືກັນ ສະແຕວເອີຍ. ນີ້ແຫຼະ ເຊົ້າແລງຢູ່ແມ່ ບໍ່ເປີດປະຕູລະໄຄແດ່ ເຂົາຢູ່ໃນເຮືອນ ເປີດກໍເປີດທາງນີ້ເອົາ. ບໍ່ໃຫ້ເພິ່ນເຫັນບໍ່? ໂດຍ ລົດພວງນຳແມ່ ລົດພວງໂລດ. ເອີຍເນາະ ໂຕ 5000 ເພິ່ນກໍບໍ່ເອົາ ເພິ່ນບໍ່ເອມ ເພິ່ນເອົາແຕ່ 10000. ແມ່ໄດ້ຫຼາຍ ເພິ່ນວ່າ. ກິນເລີຍຈ້ະ ກິນດີໆ ຫາມາໜ້ອຍຊິກິນ. ເພາະວ່າຈັ່ງວ່າບໍ່ເຫັນສາວແຕວໄປເຮືອນງານແຕ່ງ. ຢູ່ບຸນນີ້ກໍບໍ່ໄດ້ໄປ. ບຸນກໍບໍ່ໄດ້ໄປບໍ່? ຂ້ອຍວ່າຈະໄປບຸນແຫຼະວານນີ້. ບໍ່ ມາຫາຄືຈັ່ງບໍ່ເຫັນ. ຢູ່ເຮືອນ ດີຢູ່ເຮືອນເລີຍ ບໍ່ອອກຈາກເຮືອນເລີຍ. ດີຢູ່ເຮືອນ ດີຢູ່ເຮືອນ ແລ້ວກໍມາຍ້າຍກົກໝາກສາລີ. ຈັກຊິຕິດຈັກບໍ່ ອາກາດຮ້ອນ. ກົກໝາກສາລີບໍ່? ໂດຍ. ຂ້ອຍວ່າກົກຜັກ ໃບຜັກທຽມຜັກຫຍັງແຫຼະ. ຍ້າຍເມື່ອວານນີ້ແຫຼະ. ບໍ່ແມ່ນເນາະ. ຈັກຊິຕິດຈັກບໍ່. ອາກາດຮ້ອນ. ຈັ່ງວ່າແຫຼະ ອາກາດມັນຮ້ອນ ເຈົ້າຕ້ອງຫົດນ້ຳເລື້ອຍ. ຫົດເລີຍ. ບໍ່ ເຈົ້າຕ້ອງປູກແບບ ປູກໝ່ອງໃດໝ່ອງໜຶ່ງ ແລ້ວໃສ່ຝຸ່ນໃສ່ຫຍັງຈັບເຈືອ ໝາກທົ່ງໝາກຖົ່ວ ມັນກະປູກຈັບເຈືອຫັ້ນນະ. ມັນຊິໄດ້ກິນໄດ້ຂາຍຍ້ອນບໍ່ຈັກ. ຈັບເອົາ. ມີແຕ່ຄັນນຳມານັ້ນກະຊື້ໄກ່ຊື້ຫຍັງມາລ້ຽງ ພໍໄດ້ເຮົາຄັບຂັນກະພໍໄດ້ຈັບຂາຍ. ແມ່ນ ອີ່ຕົນອີກ ລ້ຽງເປັດ. ເອົ້າ ກໍຊິເປັນຫຍັງ ເຮັດແນວໃດຊະ ແຍງເຊົ້າແຍງແລງວ່າອີ່ຕົນອີກ. ມັນຫຼາຍໂຕແລ້ວ ເຮົາກໍຂາຍອອກໄປນຳ ປ່ອຍໃຫ້ເພິ່ນໄປລ້ຽງຕໍ່. ເຮົາຄາອີ່ຕົນນີ້ກໍເຂົ້າໃຈຢູ່ວ່າອີ່ຕົນກະເຮັດແນວໃດຊະ ອົດແຫຼະ. ອີ່ຕົນຫຼາຍກໍອົດ. ອົດ ຄືຈັ່ງຊີ້ນີ້ລະ ອົດ. ເນາະ ອີ່ຕົນຫຼາຍກໍຈົນນອນຄຶດພຸ້ນແຫຼະ ອີ່ຫຍັງກໍບໍ່ກ້າເຮັດ ບໍ່ກ້າຫຍັງກະຄືວ່າຫັ້ນແຫຼະ. ກິນແຕ່ຜັກແຕ່ຫຍ້າ ເລື່ອງ ແຕ່ກະແຕ່ຂ້ອຍກໍຍັງ ຂະໜາດຂ້ອຍໄປດຽວນີ້ ຂ້ອຍຍັງຫາໄກ່ມາໃຫ້ລູກຂ້ອຍລ້ຽງ. ມັນຕ້ອງລ້ຽງອະ ສະແຕວ ມັນເປັນເລື່ອງທຳມະຊາດນະ. ເອົາ ລົດນ້ອງເຈົ້າປະໄວ້ນີ້ບໍ່? ໂດຍ ປະ. ລົດໄຖກໍຢູ່ພຸ້ນ. ລົດໄຖຢູ່ພຸ້ນ. ແລ້ວລູກເຕົ້າລາວເອົາລົງເທບນຳບໍ່? ຢູ່ບ້ານ. ແລ້ວລາວນະລົງເທບຕອນນີ້. ໂດຍ. ໃຜເອົາໃຫ້ລາວຊະ? ພໍ່ເຖົ້າ ພໍ່ເຖົ້າແມ່ເຖົ້າເພິ່ນແຫຼະ. ເພິ່ນຍັງບໍ່ທັນຮູ້ເດ້ ລົດເພິ່ນເພໝົດແລ້ວ. ລົດຫຍັງ? ລົດໄຖກໍເພ ລົດຈັກກໍເພ ເພິ່ນຍັງບໍ່ທັນຮູ້. ອ້າວ ຄືວ່າເພ? ຈັກແລ້ວ ເຫັນສາມສີ່ຄົນວ່າເອົາລົດອອກຈາກນີ້ໄປ ເພລະ. ໃຜເອົາລົດໄປ? ເຂົາເຈົ້າຍ້າຍໄປພຸ້ນ ວ່າມັນເພແລ້ວ ຕິດບໍ່ໄດ້. ຕິດບໍ່ໄດ້. ໄຖຕິດບໍ່ໄດ້ ລົດຈັກກໍຕິດບໍ່ໄດ້. ເອົ້າ ເພໝົດແລ້ວ. ມັນຕ້ອງອຸ່ນເຄື່ອງໄວ້ໃດ໋ ລົດເຮົາໃຊ້ງານ ເຄີຍໃຊ້ງານນະ ເຮົາ ຫົວທຽນບໍ່ມີ. ເຮົາບໍ່ໄດ້ໃຊ້ ເຮົາບໍ່ໄດ້ໃຊ້ງານນະ ມັນກໍໝຸ່ນນະ ມັນກະຍາກຢູ່. ຍັງບໍ່ໄດ້ໂທບອກຢູ່ ຈົນວ່າເພິ່ນຊິຄິດໜັກ. ຮະ ຢາກອອກທີວີບໍ່? ມາ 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 ປີນກຳແພງມາ. ກຳແພງກໍເພ ແພງແລ້ວ. ໂອ້ ຍາກຢູ່ດອກ ເຜື່ອກຳແພງນີ້ຊິເພນະ. ບໍ່ໄດ້ທັບແກ້ວໃສ່ເນາະ. ຊົ່ວລູກ ແກ້ວມີຫຼາຍ ທັບແກ້ວເຈົ້າກໍຕ້ອງມີປູນ ເຈົ້າໄປຕັ້ງໄວ້ໃຫ້ມັນກໍຫຼົ່ນແລ້ວ. ເຈົ້າຕ້ອງມີປູນເທໃສ່ແລ້ວກໍທັບ ທັບ. ໂອ້ຍ ບໍ່ເປັນຫຍັງດອກ ຊິເປັນໄດ້ຊະ. ມີໃຜປີນດອກ. ມີໃຜປີນນະ ກໍຊິປີນເຂົ້າມາເອົາຊະເນາະ. ເຂົ້າມາປີນ ປີນເອົານີ້ ມັນມີເປັດມີໄກ່ກໍປີນ ປີນເອົາລົດຫ້າງນີ້ບໍ່? ເນາະ ບໍ່ໄດ້ໄປທາງໃດ ຂ້ອຍກໍຊ່ວງນີ້ ມັນມີແຕ່ວຽກກັບວຽກ ວຽກກັບວຽກຢູ່. ລົງມານີ້ກໍບໍ່ໄດ້ໄປທາງໃດ ຈຸກຢູ່ເດືອນນີ້ ເງິນຍັງບໍ່ຮອດໄອ້ 200 ຢູ່ ຍັງບໍ່ຮອດ 200 ຫຼອນຢູ່ ຊິສິ້ນເດືອນນະ. ສູ້ໆໄປຫັ້ນແຫຼະ. ສີໄຊຊິລົງໄປລາວໃຕ້ແລ້ວ ສີໄຊນີ້ເນາະ. ແມ່ນບໍ່? ບໍ່ ສີໄຊ ແມ່ນບໍ່? ໄປບໍ່? ໄປຢູ່ລາວໃຕ້. ໂດຍແຫຼະ ໂດຍ ໂດຍງາມໆ ໂດຍງາມໆ ໂດຍ. ລົງໄປກິນຂອງຟຣີເດີ ມື້ອື່ນເດີ ຍິນບໍ່? ໄດ້ໃຊ້ເດີ ຢ່າໃຫ້ໄດ໋ເດີ. ຂໍແດ່ໂລດເດີ. ເພິ່ນແຈກຢູ່ຫັ້ນ ເຂົາເຈົ້າລົງເອົາໂລດເດີ. ລົດ ຫື? ລົດດຸດ ລົດ ເຈົ້າຢາກໄດ້ລົດບໍ່? ຢາກໄດ້ລົດດຸດ ຢາກໄດ້ລົດດຸດ. ລະວ່າເຫັນຢູ່ຜູ້ ຢູ່ໝ່ອງໂຄ້ງນະ ລົດດຸດ ໄປຂັບເອົາເດີ ຢູ່ນອກ. ຂັບເປັນບໍ່? ມີລົດດຸດລົດໃຫຍ່ນຳ. ຂັບໄດ້ລົດ ຂັບໄດ້ບໍ່? ຂັບເຂົ້ານີ້ເລີຍ. ໄກຢູ່ດອກ ຄັນຂັບເປັນ ຢ້ານຂັບບໍ່ເປັນ. ຂີ່ໄດ້ ຂີ່ໄດ້. ນີ້ກໍຂີ່ໄດ້ ກິນດີໆ ຂີ່ໄດ້ ແຕ່ຕົວນີ້ກໍດຸດກູໄດ້. ບໍ່ແມ່ນນະ ວ່າຄິດເລື່ອງເງິນເລື່ອງຄຳຊະ ແຕ່ວ່າມີແນວຄິດຢ່າງອື່ນໄປຈັກບໍ່? ບໍ່ ບໍ່ມີແນວຄິດ ສະເພາະເລື່ອງເງິນນີ້ບໍ່? ໂດຍ ຄິດຫຍັງ ຜູ້ບ່າວກໍມີແຫຼະ. ແນວອື່ນບໍ່ຄິດ. ຄິດແບບໃດ? ຄິດແບບວ່າເຮົາຊິໄປ ເພິ່ນມາຫາຜູກຄໍຕໍ່ແຂນນະ ເຮົາບໍ່ມີເງິນໄປຊ່ອຍເພິ່ນແນວນີ້ບໍ່? ບໍ່ ຕອນນັ້ນເຮົາບໍ່ນອກນະຄັບ ໄປຊ່ອຍແຮງເພິ່ນກໍໄດ້. ຢ້ານວ່າຄິດອັນແບບວ່າເພິ່ນມາຮອດມາເຖິງແລ້ວ ເຮົາບໍ່ມີເງິນໄປຜູກຄໍຕໍ່ແຂນເພິ່ນຫັ້ນນະ ມັນກໍອີກສ່ວນໜຶ່ງເນາະ. ໂດຍ ສ່ວນຫຼາຍຫັ້ນໄປຊ່ອຍແຮງເພິ່ນ. ເຂົາກໍຮູ້ຢູ່ວ່າເຮົາບໍ່ມີ ໄປແລ້ວກໍບອກວ່າເຮົາຊ່ອຍແຮງເອົາ. ແນວນັ້ນກໍໄດ້ ເຮົາບໍ່ມີເດ້. ມີແຕ່ເພິ່ນຮູ້ຢູ່ດອກ ເຮົາບໍ່ມີ ຊ່ອຍເຫື່ອຊ່ອຍແຮງເອົາ. ເຮັດແນວໃດຊະ? ດີໆ ດີໆ ເອົາກິນຂະໜົມ. ອ່ະ ກວ້າງໆ. ແລະ ພໍໄດ້ຢູ່ກັບລູກສອງຄົນນະ ບໍ່ມີເງິນກໍປິດປະຕູຂັງລູກໄວ້ ນອນຢູ່ເຮືອນ. ຂ້ອຍຄິດວ່າບໍ່ມີຄົນຢູ່ ນອນເຮືອນ ນອນຢູ່ເຮືອນແຫຼ້ວ ບໍ່ໄດ້ໄປທາງໃດ. ວ່ານັ້ນເຂົາເຈົ້າໄປຫຼິ້ນແຊວໆກໍຢູ່. ໄປຫຼິ້ນ ໄປຫຼິ້ນບຸນນຳບໍ່? ໂດຍ. ໄປຢູ່ ບໍ່ໄລກະໄປຕາມຫາລູກຕອນຄືນນະກະ ລູກໄປມັນຢູ່ໃກ້ເດ້ ເພິ່ນໄປ ເພິ່ນພາກັນຍ່າງໄປກັບໝູ່ເພິ່ນ ຄືວ່າ 8 ໂມງ 8 ໂມງ 8 ໂມງປາຍຍັງບໍ່ເຫັນມາຢູ່ ກໍເລີຍໄປຕາມເບິ່ງ. ໄປຕາມບັດພໍດີສວນກັບລູກ ລູກມາທາງນັ້ນ ພໍ່ກັບແມ່ໄປທາງນີ້. ກວດກໍຝັນເຫັນຍ່າ ຝັນເຫັນຍ່າ ຈົ່ມຫາວຈັກ ບຸນກໍບໍ່ເຫັນໄປ. ຝັນເຫັນຍ່າຕິ. ເຫັນແຕ່ລູກຊາຍເຈົ້ານະ ເຕັ້ນອັນນັ້ນ ຕຶງ ຕຶງ ຕຶງຢູ່. ແຫຼະ ໄປກໍຍາກ ຈະໄດ້ຊິຍື່ນຜູ້ອ້າຍນີ້ ຈະໄດ້ຍື່ນຜູ້ນ້ອງ ມັນກໍບໍ່ພໍ ກໍເລີຍຕັດສິນໃຈທີ່ບໍ່ໄປຊະຕິ. ໂດຍ. ຄັນເຫັນບັດເຮົາບໍ່ໃຫ້ບໍ່ຄືອີກເນາະ. ໂດຍ. ແພງແມ່ເດີ ແພງແມ່ເດີ. ຄົບບໍ່? ບໍ່ຄົບ. ຈະເຈັບໄດ້ບໍ່? ເສຍວ່າໂຄ້ງໆ. ໂອ້ ໄປເຮັດນັ້ນ ໄປຫຼິ້ນນຳນ້ອງພຸ້ນໄປ ໄປຫຼິ້ນໄປ ຫັນເບິ່ງ ນີ້ສະມາຊິກເພິ່ນນັ່ງເຝົ້າ ໄປ ໄປຫຼິ້ນໄປ ໄປ ໄປ ໄປ. ຄອຍເດີ ໝາຂົບເດ້ ເຈົ້າຢ່າໄປຕີມັນເດ້ ມັນຂົບເຈົ້າເດ້. ມັນບໍ່ຂົບບໍ່? ບໍ່. ບໍ່ເຮັດມັນແຮງມັນກໍບໍ່ຂົບ. ມັນເຄີຍຫຼິ້ນ. ຄັນເຮັດແຮງມັນຂົບ. ອ້າວ ດີແລ້ວ ມີການມີງານເຮັດ ກະໄດ້ໄປຢູ່ລາວໃຕ້ກະດີແລ້ວ. ໂດຍ. ເພາະວ່າຢູ່ພຸ້ນກະເຮືອນຫຼັງບັກໃຫຍ່ໜຶ່ງ ເຫັນວ່າຕຽງຖ່າຍນະ ເພິ່ນໃຫ້ໄປນອນຢູ່ຫັ້ນເລີຍ ແຕ່ວ່າ ໂດຍ. ໄຄຢູ່ດອກ ໄດ້ສະແຕວໄປ ລາວດຸລະໝັ່ນຢູ່ພີ່ນ້ອງ ເລື່ອງເສຍຫຍ້າເສຍຍຸນີ້ ຕື່ນເຊົ້າມາກໍເສຍເກັບ ເກັບແຕ່ລະມື້. ຂ້ອຍຢ້ານແຕ່ມັນມີທາກເດ້ ຂ້ອຍ ບໍ່ມີບໍ່? ເຈົ້າບໍ່ຢ້ານດອກເຈົ້າເນາະ ຢ້ານຢູ່ບໍ່? ຢ້ານ. ຢ້ານບໍ່? ຂ້ອຍແຮ່ງຢ້ານ. ບໍ່ຊົງຢ້ານແທ້. ຢ້ານ. ມັນມີເປັນທາກເປັນປີງ ໂອ້ ຍອມໂລດຂ້ອຍ ບໍ່ໄຫວ. ທາກມັນຈັບເປັນນັກກະດຽມເດ້. ມັນເດ້ງໃສ່ໂລດ. ໂຕນ້ອຍໆ ມັນເດ້ງໃສ່ເຈັບເດ້. ຕອນມັນດີດໃສ່. ໂອ້ ນ້ອງວີມາແລ້ວ ມາ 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 ແຮ່ງຫິວນີ້. ຫິວ ບໍ່ໄດ້ແມ່ນແລ້ວນະ ຂອງຂ້ອຍແລ້ວນະ. ຂອງຂ້ອຍ ຂອງເຈົ້າອະ. ຂອງຂ້ອຍແລ້ວນັ້ນນະ ວ່າແລ້ວນະ. ເອີຍເນາະ ພີ່ນ້ອງເອີຍ ຖືຫຍັງມາໃຫ້ສາວແຕວນະ? ຫື? ຂ້ອຍມີຂອງຂວັນໃຫ້ເຈົ້າ. ຖືຫຍັງມາໃຫ້ສາວແຕວນະ? ດອກກຸຫຼາບບໍ່? ບໍ່ ບໍ່ແມ່ນກຸຫຼາບ. ດອກກຸຫຼາບນີ້ທີ່ມອບໃຫ້ເດີ. ແມ່ນຂອງໃຜ? ພວງມາໄລ. ສະບາຍດີເດີ. ໂດຍ ສະບາຍດີ. ພໍດີ ຊື້ອັນນີ້ມາໃຫ້ອ້າຍໄລ. ໂດຍ ບົວ ໂດຍ ໄປໃສ່ພະ. ແມ່ນ ຝາກນ້ອງເພິ່ນຊື້ໃຫ້ຢູ່ເຊໂນ ພີ່ນ້ອງ ຢູ່ແຖວນີ້ມັນບໍ່ມີ. ໄອ້ວັນນີ້ກໍຫາຢູ່ປັກ. ອັນນີ້ກະນ້ອງເພິ່ນຫາໃຫ້ສອງມື້ສາມມື້ພຸ້ນ. ຂອບໃຈຫຼາຍໆນ້ອງເອີຍ. ໂດຍ. ເທົ່າໃດນີ້ນະ? 250,000. 250,000 ເນາະ. ໂດຍ ໂອເຄ ດຽວອ້າຍເອົາເງິນໃຫ້. ງາມໆ ດອກບົວ ພີ່ນ້ອງເອີຍ. ຫາຍາກອີກເດ້ ຄັນດອກອັນອື່ນກໍບໍ່ຍາກ. ແມ່ນ. ດອກບົວນີ້ຍາກ. ເປັນດອກບົວພີ່ນ້ອງເອີຍ ເພາະວ່າຊິໄປເອົາພະມາມື້ອື່ນນີ້ເນາະ. ໂດຍ ກໍເລີຍ ໂອ້ ຫາ ຕຽມ ແມ່ນ. ໄປຂຶ້ນຫາສາຍຟ້າ. ຊິຂຶ້ນຫາສາຍຟ້າບໍ່? ໄປນຳກັນບໍ່? ຢ້ານບໍ່ໄດ້ໄປດອກ ອ້າຍຄາວຽກ. ຄາວຽກບໍ່? ໂດຍ. ວ່າຊິແລ່ນໄປຢູ່. ເບິ່ງ ເອົາເງິນໃຫ້ ໄດ້ແລ້ວ ໄປແລ້ວຈຶ່ງວ່າກັນ. ຮະ ແລ້ວຈຶ່ງວ່າກັນເນາະ. ໂອເຄຊະ ເຈົ້າຊິຂຶ້ນພຸ້ນເລີຍບໍ່? ວ່າຊິຂຶ້ນຢູ່. ໂອເຄ ໂອເຄຊະ. ຂອບ ມື້ອື່ນຢ້ານຢູ່ນີ້ເດ້ ມື້ອື່ນ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ. ມາ ມາແຕ່ເຊົ້າກໍໄດ້ ມາພ້ອມອັນນ້ອງນິວກໍໄດ້. ໂດຍ. ເພາະວ່າອ້າຍເອົາລົດເພິ່ນເດ້ ເອົາລົດເພິ່ນມາໄປຮັບພະ. ຈັກໂມງ? ຖາມທາງນ້ອງນິວເດີ ແຕ່ວ່າອ້າຍນັດທາງນ້ອງນິວວ່າ ຄັນໄດ້ 6 ກໍດີ ຄັນບໍ່ໄດ້ກໍປະມານ 7 ຫັ້ນນະ ປະມານ 7 ໂມງຫັ້ນນະ. ໂດຍ. ເພື່ອມາຕົກແຕ່ງລົດຫັ້ນນະ. ໂດຍ ໂດຍ. ໂດຍ ໂດຍ. ໂອເຄ ໄປສະ ໂດຍ ໂດຍ ໂອເຄນ້ອງ ຂອບໃຈຫຼາຍໆເດີ. ບາງທີຕອນແລງຊິມາແວ່ອີກ. ໂອເຄ ໂອເຄ ຂອບໃຈຫຼາຍໆ. ໂດຍ ໂດຍ. ໂດຍ ໂດຍ. ເສື້ອແຂນຍາວເຈົ້າບໍ່ຢູ່ເຮືອນນະ? ເອີຍ ຍັງຊິມາຢູ່. ໂອເຄ ໂອເຄ ຂອບໃຈຫຼາຍໆ. ໄດ້ດອກບົວງາມພີ່ນ້ອງເອີຍ. ດຽວມື້ອື່ນ ຈັ່ງຊິເອົາມາຖວາຍເພິ່ນເນາະ ເອົາມາຖວາຍພ້ອມກັນເລີຍເນາະ. ເນາະ ໂອ້ ເອີ ເນຍ ລົງມານັ່ງຢູ່ລຸ່ມພີ້ໄວ້ ໄວ້ ລົງນັ່ງຢູ່ລຸ່ມໄວ້. ໂດຍ ຫຍັງອະ? ໂອເຄ ໂອເຄ ຄືອີ່ຫຍັງ? ໜ່ວຍກົມໆ ຈັກແມ່ນ ຊາລາເປົາມູຈິ. ຊາລາເປົາກົມໆບໍ່? ໄປເອົາໄປ ຢູ່ໃນກະຕ່າລົດນະ ໄປ ຊິໃຊ້ໄປ ໄປ ໄປເອົາໄປ ໄປເອົາມາກິນໄປ ຢູ່ໃນກະຕ່າລົດລະບ່າວໄປ ໄປແລ່ນ ໄປເອົາໄປ ນີ້ໃນກະຕ່າລົດນະ. ໄປ ໄປເອົາໄປ ຂະໜົມໄປ ໄປເອົາໄປ ຂະໜົມຢູ່ກະຕ່າລົດໄປ ໄປ ໄປເອົາໄປ. ກະຕ່າລົດບໍ່ກິນກໍຢ່າຊະ ໄປ ໄປເອົາໄປ ລະບ່າວເອົາໃຫ້ ໄປ ໃນກະຕ່າລົດນະ ຂະໜົມໄປ ຂະໜົມໄປ ໄປເອົາໄປ. ພຸ້ນ ຕາພຸ້ນຊິງໃສ່ກະແລັມ. ກິນບໍ່ກະແລັມ? ບໍ່ກິນກໍຢ່າ ຂີ້ມູກໄຫຼ. ກະແລັມມີຢູ່. ມີບໍ່? ມີແລ້ວຢ່າຊະ. ຢູ່ຮ້ານພຸ້ນບໍ່? ຢູ່ຫັ້ນຕິ. ກະແລັມມີຢູ່ ຢູ່ຫັ້ນຕິ. ເອີຍເນາະ ມັນກໍຍັງມີຢູ່. ເອົາ ຂ້ອຍກໍເອົາເງິນໃຫ້ສາວແຕວໃຊ້ກ່ອນພີ່ນ້ອງເອີຍ. ເອົາໄວ້ໂລດ. ເອົາ ແສນໜຶ່ງເດີ ຂ້ອຍກໍຊ່ອຍສ່ຳທີ່ຊ່ອຍໄດ້ເນາະ ພໍໄດ້ຊື້ຂະໜົມສູ່ສີໄຊກິນ. ເອົາໂລດ ຍາມຂ້ອຍບໍ່ມີ ຂ້ອຍຊິມາຂໍຄືນ. ເອົາ ໄວ້ ສີໄຊ ທຸຈ້າເອົາໄວ້ ເອົາໄວ້ຊື້ຂະໜົມເດີ. ໂດຍ ມື້ນັ້ນຄືນເດີ. ບັດໃຫຍ່ມາແລ້ວຫາເງິນໄດ້ແລ້ວ ຢ່າລືມເດີ ຢ່າລືມລະບ່າວເດີ. ໂດຍ ບອກ ຢ່າລືມໄດ໋ເຮີ້ຍ. ເອົາເນາະ ພໍໄດ້ຊື້ຂະຕົ້ມຂະໜົມໃຫ້ສີໄຊກິນ ສາມໄດ້ໄປເຮັດວຽກເຮັດງານ. ຂ້ອຍກໍມີບໍ່ຫຼາຍ ຂ້ອຍກໍພໍໄດ້ຊື້ຂະໜົມ. ຂ້ອຍຈະໄປໄວແຄ່ນີ້. ແຕ່ວ່າຍັງບໍ່ໄດ້ຄຳຕອບບໍ່? ຍັງຢູ່. ບັດເຮືອນຊານນີ້ກໍປິດໄວ້ນີ້ແຫຼະຕິ? ປິດໄວ້ ໃຫ້ທີມງານແລ້ວມາຈອບເບິ່ງ. ໃຜຊິມາເຈາະ? ເອົາ ຢູ່ດີ ຢູ່ດີ ໆ ເຈົ້າຂຶ້ນເໜືອລົງໃຕ້ຈະກະແນມເບິ່ງ. ໂດຍ ກໍໄດ້ຢູ່ ແບບຫຼຽວເບິ່ງນະ ບໍ່ກ້າເຂົ້າມາແລ້ວຂ້ອຍກະ. ເຈົ້າຕ້ອງໄປຝາກກະແຈໄວ້ນຳຜູ້ໃດຜູ້ໜຶ່ງ ແລ້ວໃຫ້ເພິ່ນມາເບິ່ງໃຫ້ນຳ ຜູ້ໃດໄວ້ໃຈ. ໃຫ້ພໍ່ມາເບິ່ງໃຫ້ ໃຫ້ເພິ່ນມາເບິ່ງຟືນເບິ່ງໄຟ ນ້ຳໃດ ກໍສົມມຸດເຈົ້າໄປຢູ່ຫຼາຍປີ ກໍມາເປີດມາຫຍັງເບິ່ງ. ຫານເຮົາປະໄວ້ ດິນມັນເຈື່ອນເດ້. ດິນມັນເຈື່ອນຖົມນະ ມັນຊິໃຊ້ບໍ່ໄດ້. ເອົາ ໂອເຄ ສາມີ ແຕ່ວ່າຂ້ອຍກັບກ່ອນເດີ ບັດນີ້ເດີ. ພຸ້ນແຫຼະ ມື້ອື່ນຈັ່ງວ່າກັນ. ລົງໄປພຸ້ນແຫຼະ ພໍ້ກັນຢູ່ວັດພຸ້ນແຫຼະ. ຊິໄປພຸ້ນບໍ່ເຈົ້າກະ? ໄປພຸ້ນແລ້ວ. ໄປຊະໄປ. ຂອງລາວບ່າວອັນນີ້ ເດັ່ນບໍ່ໄດ້ຕົວນີ້ນະ. ລາວບ່າວຊິເອົາລົງບັດນີ້ນະ. ໃສ່ຖົງຢູ່ໃນສະແຕວ. ເອົາໃສ່ຖົງກ່ອນ. ບໍ່ໄດ້ ອັນໜຶ່ງບໍ່ໄດ້ ອັນໜຶ່ງກໍບໍ່ໄດ້ ບໍ່ໃຫ້ຕົວນີ້ ບໍ່ໄດ້ ບໍ່ແມ່ນຂອງຫຼິ້ນ. ຂອງຫຼິ້ນ. ເຈົ້າ ບໍ່ແລ້ວເຈົ້າຍັງເອົາເງິນໄປຊື້ເອົາເດີ. ອັນນີ້ບໍ່ໄດ້ຕົວນີ້ເດີ. ໄປເອົາຂະໜົມໄປ ມາ ເອົານີ້ມາ ເອົາໄວ້ ເອົາຂະໜົມພີ້ມາ. ເກັບດອກໄມ້ໄປໃຫ້ເຈົ້າສາວເພິ່ນເນາະ. ຈັກແມ່ນນ້ອງວີເອົາອີ່ຫຍັງໄດ້ໃຫ້ ປາໄລກໍບໍ່ຮູ້ພີ່ນ້ອງເອີຍ. ຈັກແມ່ນອີ່ຫຍັງ ຈັກຊິເປັນອີ່ຫຍັງ. ໂອ້ ທຸລຽນ ທຸລຽນໜ້ອຍດຽວ. ກິນເລີຍ ນີ້ນະ ກິນໄດ້ຢູ່ບໍ່? ໄດ້. ຊິໃຊ້ກິນເນາະ. ກິນບໍ່? ເອົາ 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 ເທົ່າໃດນີ້? 155,000. ປາດ ເອົາ ເອົາ ງາມໆ. ເອົາ ໂດຍ ກິນ ກິນ ໄປຊະ ກັບກ່ອນເດີບັດນີ້ເດີ. ໂດຍ ໄປ ຢູ່ດີມີແຮງເບິດທຸກຜູ້ທຸກຄົນເນາະ. ສຳລັບຄລິບນີ້ລ່ຳລາເດີ ພີ່ນ້ອງເດີ ສະບາຍດີ.